ເນາະທຸກຄົນ ເຮົາກະຊິກຽມເດີນທາງໄປກັນຕໍ່ ເຮັດວຽກຕໍ່ ອາດຊິເຮັດແບບຄລິບຍາວໆເນາະທຸກຄົນ ເຮັດເພື່ອວ່າຜູ້ໃດຢາກໄປຢ້ຽມໄປຊົມ ໄປເບິ່ງທຳມະຊາດທິວທັດ ກໍຈະເດີນທາງໄປເນາະທຸກຄົນ ບໍ່ມີຫຍັງຫຼາຍດອກ ເບິ່ງໄປນຳກັນທຸກຄົນ ໄປຕາມ ຕັດຕໍ່ເນາະທຸກຄົນ ກັບສາວເຜົ່າ ບ້ານເຜົ່າຕົງເໜືອ ຊອກຫາບ່ອນອັນສວນກ້ວຍເຮົາກ່ອນ ໄປນຳກັນທຸກຄົນ ສວນປາມມັນບໍ່ມີດອກ ຢູ່ໄຮ່ກໍໃຕ້ຢູ່ແຄມເຂດບ້ານເຮົາກ່ອນ. ໃກ້ຊິຮອດແລ້ວເນາະທຸກຄົນ ມາຮອດນີ້ແລ້ວກະແມ່ນເຂົ້າແຍກຊ້າຍມືເນາະທຸກຄົນ ເຂົ້າແຍກຊ້າຍມື ຖ້າລຸກທາງນັ້ນມາກະຊິແມ່ນຂວາມືເນາະທຸກຄົນ ກະເຂົ້າໄປ ເຂົ້າໄປຕາມນີ້ເລີຍເນາະທຸກຄົນ ຖ້າຜູ້ໃດຢາກໄປຢ້ຽມໄປຢາມ ໄປທ່ຽວໄປຊົມເນາະທຸກຄົນ. ອັນນີ້ກໍຈະແມ່ນຂົວຂ້າມນ້ຳຍາມເນາະທຸກຄົນ ອັນນີ້ກໍຈະແມ່ນຂົວຂ້າມນ້ຳຍາມ ຈີນສ້າງ ເປັນສວນກ້ວຍເນາະ ສ້າງຂຶ້ນມາ ໄປຕໍ່ທຸກຄົນ. ຂໍໂທດເດີທຸກຄົນທີ່ວ່າກ້ອງມັນບໍ່ນິ່ງເນາະ ເພາະວ່າທາງມັນຍາກເນາະທຸກຄົນ ເຮົາກະໄດ້ສ່ຳນີ້ເນາະທຸກຄົນ ພະຍາຍາມໃຫ້ມັນນິ່ງທີ່ສຸດແລ້ວ ແຕ່ວ່າທາງມັນຍາກເນາະທຸກຄົນ ເບິ່ງໄປນຳກັນເນາະ ຂໍໂທດຂໍອະໄພນຳເດີ. ແລ້ວເນາະ ມາຮອດນີ້ແລ້ວເນາະທຸກຄົນ ກໍເປັນວ່າຈະຮອດແລ້ວ ໃກ້ຈະຮອດແລ້ວ ອັນນີ້ກໍຈະແມ່ນບັນຍາກາດປ່າໄມ້ ຊົມປ່າໄມ້ ບັນຍາກາດທຳມະຊາດນຳກັນເນາະ ສອງຂ້າງທາງເປັນປ່າໄມ້ເນາະທຸກຄົນ ທາງເຂົ້າໝູ່ບ້ານເຜົ່າຕອງເຫຼືອງ ໃກ້ຈະຮອດແລ້ວ. ເອົາອອກບໍ່ໄດ້ ເອົາໄປທາງນີ້. ທຸກຄົນ ແລ້ວເຮົາກໍໄດ້ມາຮອດໝູ່ບ້ານເຜົ່າຕອງເຫຼືອງກັນເນາະ ອັນນີ້ກໍຈະແມ່ນໝູ່ບ້ານເຜົ່າຕອງເຫຼືອງທຸກຄົນ ກໍຈະປະມານນີ້ ຜູ້ໃດຢາກມາຢ້ຽມມາຢາມ ມາທ່ຽວມາຫຼິ້ນມາຊົມບັນຍາກາດ ກໍມາໄດ້ເດີ. ແລະແລ້ວເຮົາກໍຈະໄດ້ຂຶ້ນໄປເຮັດວຽກຕໍ່ເນາະທຸກຄົນ ອັນນີ້ກໍຈະເປັນທາງຂຶ້ນໄປທີ່ບ່ອນເຮົາເຮັດວຽກເນາະ ເຮັດໂຮມສະເຕ ກໍຄືບ່ອນຊົມວິວ ຂຶ້ນໄປ ທຳມະຊາດນີ້ກໍຄືງາມເນາະທຸກຄົນ ທິວທັດທຳມະຊາດປ່າໄມ້ ກະຊິປະມານນີ້. ນີ້ ປ່າໄມ້ນີ້ກະອຸດົມສົມບູນ. ນີ້ມີຍອດບຸນເນາະທຸກຄົນ. ນີ້ແມ່ນຍອດບຸນ. ທຳມະຊາດນີ້ກະເຢັນ ຢູ່ໃນປ່າ ເປັນປ່າໄມ້ ກະສະບາຍ. ນີ້ທຳມະຊາດປ່າໄມ້ ຂຶ້ນໄປ. ນີ້ທຸກຄົນ ມາຮອດແລ້ວ ບ່ອນທີ່ເຮົາເຮັດວຽກເນາະ ເຮັດກະຕ໊ອບບ່ອນຊົມວິວ ຄືໂຮມສະເຕ ບ່ອນຊົມວິວເນາະ ເອົາໄວ້ຮັບແຂກຜູ້ມາເຢືອນ ຜູ້ມາຫຼິ້ນ ມາທ່ຽວ ມາຊົມເນາະ. ນີ້ກະຊິປະມານນີ້ ນີ້ ໃກ້ຈະແລ້ວແລ້ວ ເປັນຮູບເປັນຮ່າງແລ້ວເນາະທຸກຄົນ. ກະຊິປະມານນີ້ ໝົດຊິແລ້ວແລ້ວ. ເຮົາຈະໄປເບິ່ງບັນຍາກາດລອບໆ ໄດ້ເບິ່ງໄດ້ໝົດ 310 ອົງສາເນາະ. ນີ້ຍາມແລງ ທະເລໝອກ ສວຍງາມ ທຳມະຊາດ ໂອ້ ອີ່ມຫູອີ່ມຕາອີ່ມໃຈ. ນີ້ທຳມະຊາດ ພູເຂົາ ປ່າໄມ້ ໄດ້ຢ້ຽມໄດ້ຊົມທະເລໝອກ ສູດເອົາອາກາດທຳມະຊາດ ບ້ານນອກບ້ານນາ. ນີ້ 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 ສະບາຍທຸກຄົນ ເບິ່ງໄດ້ 360 ອົງສາເນາະ. ນີ້ ອັນນີ້ ທາງນີ້ຈະເປັນທາງບ້ານເນາະ ທາງບ້ານໂພນທອງ. ອັນນີ້ຈະແມ່ນເຮົາຂຶ້ນມາຢູ່ທາງເທິງເນາະ ນີ້ ກະຊິປະມານນີ້ ມານັ່ງກິນບອກກິນເບຍ ຈິບກາເຟ ເບິ່ງບັນຍາກາດທຳມະຊາດໄປພ້ອມ. ໂອ້ ທຸກຄົນ ຢາກໃຫ້ທຸກຄົນມາເຫັນກັບຫູກັບຕາດ້ວຍຕົວເອງເນາະ. ງາມ ທະເລໝອກ ເບິ່ງບັນຍາກາດຍາມແລງ. ໂອ້ ກ້ອງກະບໍ່ແຈ່ມທຸກຄົນ ບໍ່ມີໂທລະສັບດີໆເນາະ ໃຊ້ໂທລະສັບອີ່ຫາງອີ່ຫາງນີ້ຖ່າຍທຸກຄົນ. ເອົາ ມື້ນີ້ກະບໍ່ມີຫຍັງຫຼາຍ ຄືຊິສ່ຳນີ້ແຫຼະ. ຂໍກ່າວຄຳວ່າສະບາຍດີ.